ຕົວນີ້ຍິງແອັດໜ້າບ້ານເນາະ, ຕົວນີ້ຈະເປັນຍິງແອັດໜ້າບ້ານ ເປັນສິ່ງທີ່ວ່າມັນໄວທີ່ສຸດເນາະ ສຳລັບເວລາເຮົາຈະໄລຟ໌ສົດຫຍັງນີ້ນະເນາະ. ກ່ອນອື່ນເມື່ອເຮົາເຂົ້າມາໜ້າເພຈເຮົາແລ້ວເນາະ ໃຫ້ເຮົາເຂົ້າໄປທີ່ເມຕາບິສເນັສນີ້ກໍໄດ້ ຫຼືຈະເຂົ້າມາຈຸດສາມຂີດນີ້ກໍໄດ້ເນາະ. ເຮົາສາມາດເຂົ້າໄດ້ສອງບ່ອນ. ຫຼັງຈາກນັ້ນເຮົາເຂົ້າມາໂຕເມຕາບິສເນັສຊູດແລ້ວເນາະ ເຮົາສາມາດໄປເລືອກອັນແອັດທີ່ເຮົາກຳລັງຈະ ເຮົາໄລຟ໌ສົດຢູ່ ເປັນແອັດທີ່ເຮົາໄລຟ໌ສົດຢູ່ ນີ້ເນາະ ກົດຕົວນີ້ເລີຍ ກົດໂປຣໂມດເລີຍ. ຫຼັງຈາກນັ້ນມັນກໍຈະມາໜ້ານີ້ເນາະ ໜ້າທີ່ເຮົາກົດໂປຣໂມດເນາະ. ກ່ອນອື່ນເຮົາກະເຂົ້າມາເລືອກເນາະ ເລືອກເປົ້າໝາຍເນາະ. ເຮົາຈະເປັນແບບວ່າ ຖ້າເຮົາໝັ້ນໃຈເນາະ ໃນການໄລຟ໌ແລ້ວ ເຮົາພຣີເຊັນເກັ່ງ ຫຼືວ່າເຮົາຣີວິວເກັ່ງ ທີ່ເຮົາຫຍັງຕ່າງໆເກັ່ງ ເຮົາຈະເພີ່ມໂຕຮັບຊົມວິດີໂອເນາະ. ໂຕນີ້ຈະເປັນຄົນຈະເຂົ້າເຖິງວິດີໂອຮັບຊົມເຂົ້າເຖິງປະມານ 5 ຫາ 10 ວິນາທີ ແຕ່ຄົນເຂົ້າມາແລ້ວ ເຮົາຕ້ອງສາມາດຣີວິວປິດການຂາຍ ເຮົາຕ້ອງສາມາດພຣີເຊັນໃຫ້ຄົນດຶງດູດເນາະ ຕ່າງໆ ໂຕນີ້. ແຕ່ຖ້າເຮົາຢາກໄດ້ຈຳນວນຂໍ້ຄວາມໂຕນີ້ເນາະ ເພື່ອລູກຄ້າຈະໄດ້ຄອມເມັນ ຈະໄດ້ທັກ ມີແນວໂນ້ມທີ່ຈະທັກຫາເຮົາຫຼາຍທີ່ສຸດ ໂຕນີ້ເນາະ ມັນຈະເປັນການເພີ່ມຂໍ້ຄວາມເນາະ ໂຕນີ້ ໃຫ້ເຮົາເລືອກເອົາໂຕນີ້ເນາະ. ຖ້າຜູ້ໃດທີ່ເປັນມືໃໝ່ ເຮົາກໍແນະນຳໃຫ້ເລືອກເອົາໂຕນີ້ກ່ອນເນາະ ເພື່ອເຮົາຈະມີຍອດຂາຍ ເວລາເຮົາໄລຟ໌ສົດໄປນານໆ ເວລາເຮົາໄລຟ໌ສົດໄປດົນໆ ແລ້ວເຮົາມີຄວາມສາມາດເພີ່ມຂຶ້ນ ເຮົາເກັ່ງຂຶ້ນໃນການໄລຟ໌ ແລ້ວເຮົາຈຶ່ງສາມາດເລືອກເອົາໂຕຮັບຊົມວິດີໂອເນາະ ໂຕນີ້ ຫຼືວ່າເຮົາຊິຍິງແບບຄຽງຄູ່ກັນໄປ ກໍສາມາດເຮັດໄດ້ຄືກັນ ໂຕນີ້ເນາະ. ໂອເຄ ສຳລັບບັດນີ້ເຮົາກໍເລື່ອນລົງມາເນາະ ເລື່ອນລົງມາ ໂຕນີ້ຂໍ້ຄວາມນີ້ເນາະ ອັນນີ້ນີ້ສຳລັບໃຜຊິສະດວກກໍໄປດັດແປງເອົາເອງເນາະ ວ່າລູກຄ້າ ສະບາຍດີລູກຄ້າ ຫຍັງສົນໃຈສິນຄ້າ ໂຕນີ້ເຮົາສາມາດເຂົ້າໄປແກ້ໄຂໄດ້ເນາະ ໂຕນີ້. ຄືເຮົາເຫັນເພຈຫຼາຍໆເພຈແຫຼະ ທີ່ເຂົາໄປຂຽນເນາະ ເຮົາກໍໄປສາມາດໄປຂຽນເອົາໄດ້. ບັດນີ້ມາ ເຮົາມາເລືອກກຸ່ມເປົ້າໝາຍເນາະ ກຸ່ມເປົ້າໝາຍນີ້ໃຫ້ເຮົາເລືອກ ກົດມາທີ່ທັງໝົດເນາະ ໃຫ້ເຮົາດູທັງໝົດ ເພາະວ່າໂຕນີ້ເຮົາໄດ້ສ້າງກຸ່ມເປົ້າໝາຍໄປແລ້ວເນາະ. ກຸ່ມເປົ້າໝາຍຄືກຸ່ມລູກຄ້າທີ່ຈະສົນໃຈສິນຄ້າເຮົາ ໂຕນີ້ເຮົາໄດ້ສ້າງຂຶ້ນມາໄວ້. ໂຕນີ້ເຮົາຂາຍສິນຄ້າກ່ຽວກັບເດັກເນາະ ເຮົາກໍໄປສ້າງສິນຄ້າກ່ຽວກັບເດັກເນາະ ສິນຄ້າກ່ຽວກັບຄວາມງາມ ເຮົາກໍໄປສ້າງສິນຄ້າກ່ຽວກັບກຸ່ມກ່ຽວກັບຄວາມງາມໄວ້ເນາະ. ໂຕນີ້ເຮົາໄດ້ສ້າງ ເຮົາຍິງກ່ຽວກັບການຍິງແອັດອັນນັ້ນເນາະ ເຮົາກໍສາມາດເລືອກຂາຍສິນຄ້າກ່ຽວກັບແມ່ ແລະ ເດັກ 3 ປີ 6 ປີເນາະ ໂຕນີ້ 1 ປີ 2 ປີກໍໄດ້ເນາະ. ແລ້ວເຮົາກໍມາເລືອກເນາະ ມື້ທີ່ເຮົາຈະໂປຣໂມດ ບັດນີ້ເຮົາເລືອກກຸ່ມເປົ້າໝາຍໄດ້ແລ້ວເນາະ. ໂຕນີ້ເຮົາຍິງໄລຟ໌ສົດ ເຮົາຕ້ອງຍິງກຳນົດເປັນໜຶ່ງມື້ເທົ່ານັ້ນເນາະ ເປັນໜຶ່ງມື້. ຕອນນີ້ເວລາ 19 ໂມງ 40 ນາທີເນາະ ໃຫ້ເຮົາເລືອກໂປຣໂມດເນາະ ຕາມເວລານີ້ເລີຍນະ 40 ນາທີ. ຫຼັງຈາກນັ້ນໃຫ້ເຮົາກົດເລືອກໜຶ່ງມື້ເນາະ. ຫຼັງຈາກນັ້ນ ໂຕນີ້ເຮົາມາໃສ່ໄວ້ໂລດເນາະທຸກຄົນ 40 ຫຼື 50 ໂດລາກໍໄດ້ເນາະ ໂຕນີ້ ແຕ່ມັນຈະບໍ່ກິນໝົດດອກເນາະ ມັນຈະກິນໄປຕາມທີ່ເຮົາໄລຟ໌ຫັ້ນແຫຼະ. ເຮົາໄລຟ໌ 1 ຊົ່ວໂມງ 2 ຊົ່ວໂມງ ມັນກໍຈະກິນບໍ່ເກີນປະມານ 5 ຫຼື 10 ໂດລາ 10 ປາຍໂດລານີ້ແຫຼະເນາະ. ໂຕນີ້ໃຫ້ເຮົາໃສ່ໄວ້ໂລດໂຕນີ້ເນາະ ບໍ່ເປັນຫຍັງ ໂຕນີ້ ມີແຕ່ເຮົາໃສ່ເອົາໄປເລີຍເນາະ. ໂຕນີ້ຫັ້ນ Messenger ນີ້ເຮົາຕິກອອກເນາະ ໂຕນີ້. ໂອເຄ ເຮົາກໍມາເລືອກເບິ່ງຄືນວ່າ ໂອເຄ ນີ້ເນາະ ອັນນີ້ຄືກຸ່ມເປົ້າໝາຍຂອງເຮົາເນາະ ອັນນີ້ຄືງົບປະມານ ແລ້ວກໍເວລາທີ່ເຮົາຕ້ອງການເຮັດໂຄສະນາເນາະ. ໂອເຄເນາະ ໂຕນີ້ມັນຈະເປັນ ເຮົາກໍມາເລືອກເບິ່ງໝົດ. ໂອເຄ ຫຼັງຈາກນັ້ນໃຫ້ເຮົາກໍກົດເຜີຍແຜ່ໄປເລີຍເນາະ. ໂຕນີ້ຄືການຍິງແອັດໂຄສະນາໜ້າບ້ານເນາະ. ໂຕນີ້ເຮົາກໍມາ ໂອເຄ ເຮົາກໍໄປທີ່ໂຄສະນາຂອງເຮົາໄດ້ເລີຍເນາະ. ມັນຢູ່ລະຫວ່າງການກວດສອບ ໂຕນີ້ເຮົາກໍສາມາດເຂົ້າມາເບິ່ງເນາະ ໄດ້ ເຫັນບໍ່? ຕອນນີ້ໄລຟ໌ສົດເຮົາກຳລັງຢູ່ລະຫວ່າງການກວດສອບຢູ່ເນາະ ລໍຖ້າມັນເຜີຍແຜ່ໂຄສະນາ. ຫຼັງຈາກນັ້ນຄົນກໍຈະເຂົ້າເບິ່ງໄລຟ໌ຂອງເຮົາ ເຫຼືອແຄ່ເຮົາແຕ່ພຣີເຊັນໃຫ້ມັນ